ເຈົ້າໜ້າທີ່ຂອງປະເທດໄທບຸກທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ ຫຼັງຕິດຕາມມານານກວ່າ 7 ເດືອນ ພ້ອມກັບຍຶດຂອງກາງພຽບ, ປະເມີນມູນຄ່າຄ່າວໆເກືອບ 10 ລ້ານບາດ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຂອງປະເທດໄທບຸກທະລາຍເລື່ອງຂອງການຄ້າງາຊ້າງທີ່ເປັນຂອງເຖື່ອນເນາະ, ກໍຄືເປັນສິ່ງທີ່ຜິດກົດໝາຍ. ກໍຄືເຈົ້າໜ້າທີ່ໃນປະເທດໄທບຸກທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ ຫຼັງຕິດຕາມມານານກວ່າ 7 ເດືອນ ເກືອບ 1 ປີ, ຍຶດຂອງກາງໄດ້ພຽບ, ປະເມີນມູນຄ່າຄ່າວໆເກືອບ 10 ລ້ານບາດ, ຖືວ່າເປັນຂະບວນການໃຫຍ່. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ CS7 HD News. ຈາກການສືບສວນຢ່າງຕໍ່ເນື່ອງເປັນເວລາກວ່າ 7 ເດືອນ, ນຳໄປສູ່ປະຕິບັດການເຂົ້າກວາດລ້າງ ໂດຍການບຸກເຂົ້າກວດຄົ້ນເຈັດຈັງຫວັດ ເພື່ອທະລາຍເຄືອຂ່າຍຄ້າງາຊ້າງຂ້າມຊາດ ແລະ ສາມາດຍຶດຂອງກາງໄດ້ຈຳນວນຫຼາຍຮ້ອຍລາຍການ, ປະເມີນມູນຄ່າຄ່າວໆປະມານ 10 ລ້ານບາດ. ໃນວັນທີ 11 ພຶດສະພາ 2026 ນີ້, ສູນປາບປາມການລັກລອບຕັດໄມ້ທຳລາຍປ່າ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຫ້ອງການຕຳຫຼວດແຫ່ງຊາດຂອງປະເທດໄທ ພ້ອມດ້ວຍກົມອຸທະຍານແຫ່ງຊາດສັດປ່າ ແລະ ພັນພືດ ແລະ ກະຊຸດປະຕິບັດການປາບປາມການກະທຳຄວາມຜິດດ້ານສັດປ່າ ແລະ ພັນພືດ ໄດ້ຮ່ວມກັນກັກຕົວຜູ້ຖືກຫາເນາະ, ກໍຄືຜູ້ຕ້ອງຫາທັງໝົດແມ່ນເກົ້າຄົນ ໃນເຂດພື້ນທີ່ເຈັດຈັງຫວັດຂອງປະເທດໄທ ປະກອບມີ ສະໝຸດສາຄອນ, ອຸໄທທານີ, ກຳແພງເພັດ, ຊຸມພອນ, ສົງຂາ, ຊົນບູລີ ແລະ ຈັນທະບູລີ, ພ້ອມທັງຍຶດຂອງກາງໄດ້ 13 ລາຍການ. ຂອງກາງທີ່ຍຶດໄດ້ປະກອບມີງາຊ້າງແບບທີ່ວ່າເປັນທ່ອນ ກໍຄື 140 ກິໂລກຣາມ, ງາຊ້າງແບບທີ່ເປັນຊອຍເປັນຕອນນ້ອຍໆ ກໍຄື 40 ກິໂລກຣາມ, ສາຍຄໍລູກປະຄຳ ກໍຄືເຮັດດ້ວຍງາຊ້າງ 7 ກິໂລກຣາມ, ສາຍຄໍຜ້າງາຊ້າງ ກໍຄືມີ 5 ກິໂລກຣາມ ແລະ ກະລູກປະຄົບອີກ ກໍຄືມີ 2 ກິໂລກຣາມ ແລະ ຜົງງາຊ້າງ 5 ກິໂລກຣາມ, ປະຫຼັກແຂນ ແລະ ກະຫົວສາຍແອວ, ງາຊ້າງອັດເລຊິນ, ມີດງາຊ້າງ ແລະ ກະມີດເຄົ້າກວ້າງ, ຊິ້ນສ່ວນຫາງປາກະເບນ, ເຄື່ອງຕັດ, ເຄື່ອງຊອຍ, ເຄື່ອງເຈຍ, ເຄື່ອງເຈາະ ແລະ ສະຫວ່ານ, ລວມທັງເລື່ອຍ ແລະ ກະຊາກເຕົ່າໜຶ່ງໂຕ. ເຊິ່ງງາຊ້າງ ແລະ ກະຜະລິດຕະພັນຈາກງາຊ້າງທັງໝົດມີນ້ຳໜັກລວມກັນປະມານ 250 ກິໂລກຣາມ. ສຳລັບລາຄາຊື້ຂາຍໃນທ້ອງຕະຫຼາດແມ່ນປະມານກິໂລກຣາມລະ 30,000 ບາດ, ລວມມູນຄ່າທັງໝົດຂອງກາງກໍຄືປະມານ 10 ລ້ານບາດ ແລະ ພົບເຫັນເງິນໝູນວຽນໃນລະບົບປະມານ 10 ລ້ານບາດ ພາຍໃນໄລຍະເວລາພຽງແຕ່ 10 ເດືອນ. ການກັກຕົວໃນຄັ້ງນີ້ເປັນຜົນມາຈາກເຈົ້າໜ້າທີ່ຕຳຫຼວດກອງກຳກັບການ 5 ກໍຄືໄດ້ສືບສວນກຸ່ມຜູ້ລັກລອບຄ້າສັດປ່າ ແລະ ກະຊາກສັດປ່າຜິດກົດໝາຍ, ໂດຍພົບວ່າມີຄວາມຕ້ອງການຊື້ງາຊ້າງສູງຂຶ້ນຢ່າງຜິດປົກກະຕິ ແລະ ກະມີການປະກາດຊື້ຂາຍກັນຢ່າງແຜ່ຫຼາຍ. ເຈົ້າໜ້າທີ່ຈຶ່ງໄດ້ສືບສວນຂະຫຍາຍຜົນຈົນຊາບວ່າມີກຸ່ມເຟສບຸກ ກໍຄືຊື່ຂຽວງາເຄື່ອງລາງຈາກສັດ ທີ່ເປັນສູນລວມຂອງຜູ້ຄ້າງາຊ້າງຜິດກົດໝາຍ. ຊຸດສືບສວນໄດ້ທຳທ່າເປັນລູກຄ້າມາຂໍຊື້ງາຊ້າງ ແລະ ສົ່ງໄປກວດພິສູດ, ເຊິ່ງຢືນຢັນວ່າທຸກລາຍແມ່ນງາຊ້າງສາຍພັນອາຟຣິກາ, ຈຶ່ງເປັນທີ່ມາຂອງປະຕິບັດການ ກໍຄື Operation Broker Ivory ຫຼືວ່າ ຄາສາຄາດປິດປາຍງາ ເພື່ອທະລາຍເຄືອຂ່າຍດັ່ງກ່າວ. ໃນຂັ້ນຕອນຂອງການກັກຕົວຜູ້ຖືກຫາທັງໝົດເກົ້າຄົນ ໄດ້ໃຫ້ການຮັບສາລະພາບບັນດາຂໍ້ກ່າວຫາທັງໝົດ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ກ່າວຫາມີໄວ້ໃນຄອບຄອງເຊິ່ງຊາກສັດປ່າຄຸ້ມຄອງ ໂດຍບໍ່ໄດ້ຮັບອະນຸຍາດ ກໍຄືມີໂທດຈຳຄຸກບໍ່ເກີນ 5 ປີ ຫຼືວ່າປັບໃໝບໍ່ເກີນ 500,000 ບາດ ຫຼືວ່າທັງຈຳທັງປັບ ແລະ ຂໍ້ຫາເລື່ອງຂອງການຄ້າຊາກສັດປ່າຄຸ້ມຄອງ ຫຼືວ່າຜະລິດຕະພັນຈາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ ກໍຄືມີໂທດຈຳຄຸກ 10 ປີ ຫຼືວ່າປັບໃໝບໍ່ເກີນ 1 ລ້ານບາດ ຫຼືວ່າທັງຈຳທັງປັບ. ອັນນີ້ກໍຄືເລື່ອງຂອງຂ່າວທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຖືວ່າເປັນຂະບວນການໃຫຍ່ທີ່ເຈົ້າໜ້າທີ່ຕຳຫຼວດຂອງໄທພະຍາຍາມທີ່ຈະທະລາຍ, ກໍຄືໃຊ້ເວລາປະມານ 7 ເດືອນ ໃນການຕິດຕາມ, ໃນການລໍ້ຊື້, ໃນການສົ່ງກວດຢູ່ແລັບ ແລະກະເພື່ອພິສູດວ່າຊ້າງດັ່ງກ່າວມາຈາກເຂດໃດ, ກໍຄືມາຈາກອາຟຣິກາເນາະ, ເຊິ່ງວ່າເປັນຊ້າງທີ່ເປັນສາຍພັນທີ່ໃຫຍ່ກວ່າບ້ານເຮົາວ່າຊັ້ນຊະເນາະ, ເຊິ່ງວ່າເຈົ້າໜ້າທີ່ສາມາດໃຊ້ຄວາມສາມາດໃນການທະລາຍເນາະ, ກໍຄືໃຊ້ເວລາປະມານ 7 ເດືອນ, ເຊິ່ງວ່າມູນຄ່າລວມໆຂອງຄວາມເສຍຫາຍທີ່ເກີດຂຶ້ນປະມານ 10 ລ້ານບາດ. ການລັກລອບຄ້າງາຊ້າງ ແລະ ກະຊິ້ນສ່ວນສັດປ່າ ບໍ່ພຽງແຕ່ເປັນການກະທຳຜິດກົດໝາຍເທົ່ານັ້ນ, ແຕ່ວ່າຍັງສ້າງຜົນກະທົບທີ່ວ່າຮ້າຍແຮງໃນຫຼາຍມິຕິດັ່ງນີ້. ຕົວທີໜຶ່ງ ກໍຄືຜົນກະທົບຕໍ່ກັບລະບົບນິເວດ ແລະ ກະຊີວະນານາພັນ, ເຊິ່ງສ່ຽງຕໍ່ການສູນພັນ ແລະ ການລ່າສັດເພື່ອເອົາງາ ຫຼືວ່າຊິ້ນສ່ວນຕ່າງໆ, ເຮັດໃຫ້ປະຊາກອນສັດປ່າ, ໂດຍສະເພາະແມ່ນຊ້າງອາຟຣິກາ ແລະ ກະຊ້າງອາຊີ ຫຼຸດລົງຢ່າງໄວວາ ຈົນອາດຈະສູນພັນຈາກທຳມະຊາດໄດ້. ຕໍ່ມາກໍຄືມັນຈະເປັນການເສຍສົມດຸນຂອງປ່າ, ກໍຄືຊ້າງຖືວ່າເປັນວິສະວະກອນແຫ່ງປ່າ, ເພາະວ່າ ຊ່ວຍກະຈາຍແນວພັນພືດ ແລະ ກະສ້າງເສັ້ນທາງໃນປ່າໃຫ້ສັດອື່ນໆ. ເມື່ອຊ້າງຫຼຸດລົງ, ໂຄງສ້າງ ແລະ ກະຄວາມອຸດົມສົມບູນຂອງປ່າກໍຈະຫາຍໄປດ້ວຍ. ສຳລັບຂໍ້ທີສອງ ກໍຄືຜົນກະທົບດ້ານຄວາມໝັ້ນຄົງ ແລະ ກະອາຊະຍາກຳ, ກໍຄືເຄືອຂ່າຍອາຊະຍາກຳຂ້າມຊາດ. ການຄ້າສັດປ່າແມ່ນທຸລະກິດຜິດກົດໝາຍທີ່ວ່າມີມູນຄ່າສູງອັນດັບຕົ້ນໆຂອງໂລກ, ເຊິ່ງມັກຈະເຊື່ອມໂຍງກັບການຄ້າຢາເສບຕິດ ແລະ ກະການຄ້າອາວຸດ ແລະ ການຟອກເງິນນຳດ້ວຍ. ຄວາມບໍ່ສະຫງົບໃນພື້ນທີ່ກໍກ່ຽວຂ້ອງເຊັ່ນດຽວກັນ, ກໍຄືກຸ່ມຜູ້ລັກລອບລ່າສັດປ່າ ມັກຈະມີອາວຸດຄົບມື ເຮັດໃຫ້ເກີດການປະທະກັນກັບເຈົ້າໜ້າທີ່ຄຸ້ມຄອງປ່າໄມ້, ສົ່ງຜົນໃຫ້ເກີດການສູນເສຍຊີວິດ ແລະ ກະສ້າງຄວາມບໍ່ປອດໄພໃຫ້ແກ່ຊຸມຊົນທີ່ຢູ່ອາໄສໃນປ່າ. ແລະ ໂຕທີສາມ ກໍຄືຜົນກະທົບດ້ານເສດຖະກິດ ແລະ ກະເລື່ອງຂອງການທ່ອງທ່ຽວ, ກໍຄືຈະສູນເສຍລາຍຮັບຈາກການທ່ອງທ່ຽວ, ກໍຄືຫຼາຍປະເທດມີລາຍໄດ້ຫຼັກຈາກການທ່ອງທ່ຽວທາງທຳມະຊາດ ຫຼືວ່າ ອີໂຄທົວຣິຊຶມເນາະ. ຖ້າວ່າສັດປ່າຖືກຂ້າຈົນໝົດ, ນັກທ່ອງທ່ຽວກໍຈະຫຼຸດລົງ ແລະ ກະສົ່ງຜົນກະທົບໂດຍກົງຕໍ່ເສດຖະກິດທ້ອງຖິ່ນ ແລະ ກະລະດັບຊາດນຳດ້ວຍ. ແລະ ຕໍ່ມາກໍຄືເລື່ອງງົບປະມານໃນການປາບປາມ, ກໍຄືລັດຖະບານຕ້ອງໄດ້ເສຍງົບປະມານມະຫາສານໃນການຕິດຕາມກວດກາ ແລະ ກະປາບປາມຂະບວນການເຫຼົ່ານີ້ ແທນທີ່ຈະນຳງົບປະມານໄປພັດທະນາດ້ານອື່ນໃນປະເທດ. ແລະ ຂໍ້ທີສີ່ ກໍຄືຜົນກະທົບດ້ານສາທາລະນະສຸກ, ຄືການແຜ່ລະບາດຂອງເຊື້ອພະຍາດ. ໂຕນີ້ສຳຄັນ ກໍຄືການຄ້າສັດປ່າທີ່ວ່າບໍ່ຜ່ານການກວດກາຕາມມາດຕະຖານ ແລະ ກະແມ່ນຊ່ອງທາງຫຼັກໃນການແຜ່ເຊື້ອພະຍາດຈາກສັດສູ່ຄົນ ຫຼືວ່າ zoonotic diseases ເນາະ, ເຊັ່ນວ່າເຊື້ອໄວຣັສຕ່າງໆ ທີ່ວ່າອາດກາຍພັນເປັນໂລກລະບາດຮ້າຍແຮງລະດັບໂລກ. ແລະ ຂໍ້ທີຫ້າ ກໍຄືຜົນກະທົບຕໍ່ກັບພາບລັກຂອງປະເທດ, ກໍຄືການຖືກຄວ່ຳບາດຈາກສາກົນ. ປະເທດທີ່ວ່າເປັນທາງຜ່ານ ຫຼືວ່າເປັນຕະຫຼາດຊື້ຂາຍງາຊ້າງ ມັກຈະຖືກກົດດັນ ແລະ ກະຕຳໜິຈາກອົງການສາກົນ ຫຼືວ່າ ຊີເຕັດ ເຊິ່ງອາດຈະສົ່ງຜົນກະທົບຕໍ່ກັບການຮ່ວມມືລະຫວ່າງປະເທດ ແລະ ກະພາບລັກດ້ານການອະນຸລັກ. ສະຫຼຸບກໍຄືການຍຸຕິການສະໜັບສະໜູນການຊື້ການຂາຍ ແລະ ກະຄອບຄອງຜະລິດຕະພັນຈາກງາຊ້າງ ແລະ ສັດປ່າ ແມ່ນວິທີທີ່ດີທີ່ສຸດໃນການຫຼຸດຜ່ອນຄວາມຕ້ອງການໃນຕະຫຼາດ ເພື່ອຮັກສາຊັບພະຍາກອນອັນລ້ຳຄ່າໄວ້ໃຫ້ກັບຄົນລຸ້ນຫຼັງ. ອັນນີ້ຄືເລື່ອງຂອງຜົນກະທົບທີ່ມັນອາດຈະເກີດຂຶ້ນແນ່ນອນ ຫຼັງຈາກທີ່ວ່າມີການຄ້າສັດປ່າຂະໜາດໃຫຍ່ແບບນີ້. ມາເບິ່ງຕະຫຼາດງາຊ້າງ ແລະ ກະຊິ້ນສ່ວນສັດປ່າຜິດກົດໝາຍ ສ່ວນໃຫຍ່ແມ່ນສູນລວມຈະຢູ່ໃນທະວີບເອເຊຍ ຫຼືວ່າອາຊີຂອງເຮົານີ້ແຫຼະ. ໂດຍມີປະເທດຫຼັກໆທີ່ວ່າເປັນຜູ້ບໍລິໂພກ ແລະ ກະເປັນຜູ້ທີ່ວ່າເປັນປະເທດທາງຜ່ານເນາະ ກໍຄືມີດັ່ງນີ້. ປະເທດທີ່ວ່າມີຄວາມນິຍົມສູງສຸດໃນໂລກຕະຫຼອດການ ກໍຄືປະເທດຈີນ ເປັນຕະຫຼາດທີ່ໃຫຍ່ທີ່ສຸດໃນໂລກ. ເຖິງແມ່ນວ່າລັດຖະບານຂອງຈີນຈະສັ່ງຫ້າມການຄ້າງາຊ້າງຢ່າງເປັນທາງການໃນປີ 2017 ກໍຕາມ, ຄວາມຕ້ອງການກໍຍັງຄົງມີສູງຢູ່ໃນຕະຫຼາດມືດ ຍ້ອນວ່າຄວາມເຊື່ອດ້ານສະຖານະພາບທາງສັງຄົມ. ແລະ ຕໍ່ມາກໍຈະເປັນປະເທດຫວຽດນາມ ກໍຄືເປັນທັງຜູ້ບໍລິໂພກ ແລະ ກໍເປັນຈຸດພັກສິນຄ້າ ຫຼືວ່າ transit hub ເພື່ອສົ່ງຕໍ່ໄປຍັງປະເທດຈີນ ແລະ ກະຊິ້ນສ່ວນສັດປ່າ ເຊັ່ນ ພວກນໍແຮດ ແລະ ກະເກັດລິ້ນ ແມ່ນໄດ້ຮັບຄວາມນິຍົມສູງຫຼາຍຢູ່ໃນປະເທດຈີນ. ຕໍ່ມາກໍຄືເປັນປະເທດໄທ ເປັນຕະຫຼາດໃຫຍ່ສຳລັບຜະລິດຕະພັນງາຊ້າງໃນຮູບແບບເຄື່ອງລາງ ແລະ ກະຂອງຂັງ ແລະ ກະເຄື່ອງປະດັບ, ລວມທັງເປັນທາງຜ່ານຂອງສິນຄ້າຈາກອາຟຣິກາໄປສູ່ປະເທດຈີນ. ເຂົາເຈົ້າຈະນຳງາຊ້າງ ແລະ ກະຊິ້ນສ່ວນສັດປ່າໄປເຮັດຫຍັງເນາະ? ອັນນີ້ເປັນຄຳຖາມທີ່ຫຼາຍຄົນກະໜ້າຈະຢາກຖາມຄືກັນເນາະ. ກະຄືການນຳໃຊ້ງາຊ້າງ ແລະ ກະຊິ້ນສ່ວນສັດປ່າ ມັກຈະແບ່ງອອກເປັນສີ່ຈຸດປະສົງຫຼັກໆດັ່ງນີ້. ຕົວທີໜຶ່ງກໍຄືໄວ້ເພື່ອເປັນເຄື່ອງປະດັບບົ່ງບອກສະຖານະທາງສັງຄົມ ຫຼືວ່າ status symbol. ງາຊ້າງຖືກນຳມາແກະສະຫຼັກເປັນຮູບປັ້ນ, ເປັນກາຈ້ຳ, ເປັນຕະກຽບ ແລະ ກໍເປັນເຄື່ອງປະດັບຕ່າງໆ. ໃນບາງວັດທະນະທຳກໍຄືການມີງາຊ້າງໄວ້ໃນຄອບຄອງ ແມ່ນບົ່ງບອກເຖິງຄວາມຮັ່ງມີ, ມີອຳນາດ ແລະ ກະບາລະມີ. ຕໍ່ມາກໍຄືການແກະສະຫຼັກ, ກໍຄືງາຊ້າງມີເນື້ອລະອຽດສວຍງາມ ເຮັດໃຫ້ເປັນທີ່ຕ້ອງການຂອງນັກສະສົມວັດຖຸບູຮານ ແລະ ກະສິລະປະລາຄາແພງ. ຂໍ້ຕໍ່ມາກໍຄືຄວາມເຊື່ອດ້ານສຸຂະພາບ ແລະ ກໍເປັນຢາພື້ນເມືອງ ຫຼືວ່າ traditional medicine ແລ້ວກໍຄືນໍແຮດມີຄວາມເຊື່ອຜິດໆວ່າ ມັນສາມາດປິ່ນປົວໂລກມະເຮັງ ຫຼືວ່າຫຼຸດໄຂ້ ແລະ ກະດັບພິດເຫຼົ້າ ແລະ ກະເພີ່ມສະມັດຕະພາບທາງເພດໄດ້ ທັງໆທີ່ທາງວິທະຍາສາດໄດ້ຢືນຢັນແລ້ວວ່າ ນໍແຮດມີພຽງແຕ່ສ່ວນປະກອບຄືກັນກັບເລັບ ກໍຄືເລັບມືເລັບຕີນຂອງຄົນ ຫຼືວ່າເສັ້ນຜົມຂອງຄົນເຮົາເທົ່ານັ້ນ, ບໍ່ໄດ້ມີສັບພະຄຸນທາງຢາ. ຕໍ່ມາກໍຄືເກັດລິ້ນ ກໍໃຊ້ເປັນສ່ວນປະສົມໃນຢາຈີນແຜນບູຮານ ເພື່ອທີ່ຈະບຳລຸງເລືອດ ແລະ ກໍຊ່ວຍເລື່ອງນ້ຳນົມແມ່. ອັນນີ້ເປັນພຽງຄວາມເຊື່ອ ບໍ່ມີການພິສູດ. ແລະ ຕໍ່ມາກໍຈະເປັນກະດູກຂອງເສືອເນາະ ກໍຄືໃສ່ເຮັດເຫຼົ້າ ຫຼືວ່າໃສ່ແບບດອງເຫຼົ້າ ເປັນເຫຼົ້າດອງຢາ ເພື່ອບຳລຸງກຳລັງ ແລະ ກະປິ່ນປົວໂລກປວດຂໍ້ກະດູກຫຍັງຕ່າງໆເນາະ. ອັນນີ້ເປັນຄວາມເຊື່ອຂອງຊາວຈີນ. ຕໍ່ມາເປັນເຄື່ອງລາງຂອງຂັງເນາະ ໂຕນີ້ກະຈະເຊື່ອກັນຫຼາຍ ໂດຍສະເພາະສັດບາງປະເພດ ຄືງາຊ້າງ ແລະ ກະແຂ້ວເສືອ ຖືກນຳມາເຮັດເປັນເຄື່ອງລາງຂອງຂັງ ຍ້ອນວ່າຄວາມເຊື່ອວ່າຈະຊ່ວຍປ້ອງກັນສິ່ງຊົ່ວຮ້າຍ ແລະ ກະເສີມສ້າງດວງຊະຕາ ແລະ ກະເຮັດໃຫ້ຄົນຢ້ານກົວ ຫຼືວ່າເກງຂາມນັ້ນເອງ. ແລະ ຕໍ່ມາກໍຈະເປັນ ເປັນເລື່ອງຂອງການລົງທຶນເນາະ, ໂຕນີ້ຈະເປັນສິ່ງທີ່ຫຼາຍຄົນນິຍົມ ກໍຄືນັກລົງທຶນບາງກຸ່ມກວາດຊື້ຂອງເຫຼົ່ານີ້ໄວ້ເພື່ອເກັງກຳໄລ ຍ້ອນວ່າພວກເຂົາເຊື່ອວ່າເມື່ອສັດເຫຼົ່ານີ້ມັນສູນພັນໄປ ຫຼືວ່າຫາຍາກຂຶ້ນ, ລາຄາຂອງຊິ້ນສ່ວນເຫຼົ່ານີ້ຈະຖີບຕົວສູງຂຶ້ນມະຫາສານໃນອະນາຄົດອັນໃກ້. ສະຫຼຸບກໍຄື ເຖິງວ່າຈະມີການບັງຄັບໃຊ້ກົດໝາຍທີ່ເຂັ້ມງວດ ແລະ ກໍມີການໂຄສະນາປຸກຈິດສຳນຶກໄປທົ່ວໂລກ, ແຕ່ວ່າຄວາມເຊື່ອ ແລະ ກໍຄ່ານິຍົມທີ່ວ່າຝັງຮາກເລິກເນາະ ກໍຄືຄົງເປັນປັດໄຈຫຼັກທີ່ເຮັດໃຫ້ຂະບວນການຄ້າສັດປ່າຍັງຄົງດຳເນີນຢູ່. ການຢຸດຊື້, ການຢຸດເຊື່ອ ແມ່ນວິທີດຽວທີ່ຈະຕັດວົງຈອນການຄ້າສັດປ່າເຫຼົ່ານີ້ໄດ້ເນາະ. ອັນນີ້ກໍຄືຂໍ້ມູນຄ່າວໆເລື່ອງຂອງສັດປ່າເນາະ, ຫຼາຍຄົນກໍໜ້າຈະເຫັນດີນຳກັນແຫຼະວ່າຢາກໃຫ້ຢຸດເຊົາເລື່ອງຂອງການຄ້າສັດປ່າ, ແຕ່ມັນກໍຈະມີຄົນບາງກຸ່ມ ໂດຍສະເພາະໃນຕະຫຼາດມືດ ເຂົາເຈົ້າກໍຍັງຄ້າສັດປ່າເພື່ອທີ່ຈະນຳໄປເຮັດຫຼາຍຈຸດປະສົງ, ມັນແລ້ວແຕ່ເນາະ. ສ່ວນໜຶ່ງກໍຄືການລົງທຶນ ເພາະວ່າພວກສັດປ່ານີ້ ຖ້າວ່າເອົາເຂົ້າມາຮອດແຖວໆເຮົາໄດ້ເນາະ ມັນກໍຈະມີມູນຄ່າທີ່ສູງຂຶ້ນ, ໂດຍສະເພາະການສົ່ງໄປຕະຫຼາດສຸດທ້າຍຄືປະເທດຈີນ ກໍຈະໄດ້ລາຄາທີ່ສູງທີ່ສຸດ. ເຖິງແມ່ນວ່າງາຊ້າງມັນຈະມາຈາກແອຟຣິກາ ແຕ່ວ່າມັນກໍຈະມາຂຶ້ນຫວຽດນາມ, ມາຂຶ້ນຢູ່ຝັ່ງໄທ ແລະ ມັນຈະສົ່ງຕໍ່ໄປຍັງປະເທດຈີນເນາະ. ໂຕນີ້ກໍຈະເຮັດໃຫ້ມູນຄ່າມັນສູງຂຶ້ນ, ສູງຂຶ້ນເລື້ອຍໆ ແລ້ວກໍໄປຈົບທີ່ປະເທດຈີນ ທີ່ວ່າເປັນຕະຫຼາດສຸດທ້າຍໃນການບໍລິໂພກພວກສິນຄ້າປະເພດເຫຼົ່ານີ້ເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.